ອັນນີ້ຊິມາຕິດອັນກະໂຫຼກັນເປື້ອນ ກະໂຫຼເຮົາສີອັນ ໂທນສີກາເຟເນາະ ແລ້ວກໍນີ້ຄິ້ວກະໂຫຼຫັ້ນ ສີກາເຟຄືກັນ ມັນຊິກົມເກືອນກັບໄມ້ໂຕນີ້ ຄິດວ່າ. ອັນນີ້ແມ່ນປູນກາວ ປູນກາວທີ່ເຮົາປະສົມກັບນ້ຳໄວ້ເນາະ ອັນນີ້ ລອງເບິ່ງດູ ເປັນບໍ່? ຕິດໄດ້ແຜ່ນໜຶ່ງລະອັນນັ້ນ. ອັນນີ້ທາປູນ ທາປູນແລ້ວເນາະ ອັນນີ້ມັນຊິໄດ້ປະມານນີ້ ທາບາງ ບໍ່ໄດ້ທາໜາຫຼາຍ. ອັນນີ້ເຮົາປະວາງກະໂຫຼໜ້ອຍໜຶ່ງ ປະໄວ້ໃຫ້ໂຕເບື້ອງອັນນັ້ນຫັ້ນນະຈັບເອົາ ໃຫ້ມັນແປະກັນເລີຍ. ຄືວ່າມີຕົວນີ້ ປະມານນັ້ນ. ລອງເບິ່ງແຜ່ນຕໍ່ໄປ. ເບິ່ງແຜ່ນຕໍ່ໄປເນາະ. ນີ້ເຮົາມາຍ້ອມອັນນີ້ ເຮົາກໍຕະຫຼຸດ ຕະຫຼຸດໄປ ຕະຫຼຸດໃຫ້ມັນພຽງ ເບິ່ງດູ. ຊັ້ນ. ຂອບມັນຕ້ອງເກັບ ເພາະມັນແບບມັນພຽງໄປ. ຢາກນອນແລ້ວນີ້ ຕົກເຂົ້າເດີ. ແທ້ໄດ້ອັນນຸ່ມໆແລ້ວເນາະ ຄ້ອນອັນນຸ່ມໆ ມັນຈະໄປໃສວະ? ນີ້ຢາກແຂງໜຶ່ງ ຢ້ານກະໂຫຼກແຕກໄປເລີຍ. ຕົວນີ້ຫຍັງມາເຂົ້າກັນໄດ້ເນາະ ມັນຍັງບໍ່ທັນແໜ້ນເນາະ. ທາງນີ້ຢາກໜານິດໜຶ່ງ. ບາດມັນຍັງວ່າງໆ າມນະ. ວາງຢູ່ຕົງນີ້ ນີ້ເນາະ. ອ້າວ ຄືບໍ່ຫຍັບເຂົ້າເລີຍ? ຫຶ? ຄືບໍ່ຫຍັບເຂົ້າກັນເລີຍ? ຈຳໄດ້ ກໍຄືຊິຕາກຕົງນີ້ ວາງເລີຍເນາະ. ແຕ່ມັນງາມ ບໍ່ແມ່ນຜ້າຊັກຜ້າຕົງນີ້ນະ. ເປັນເລີຍຊິເອົາສີປູນເຂົ້າມານີ້ໄດ້. ເປື້ອນເນາະ. ຝາໜຶ່ງແລ້ວ. ໂອເຄ ດຽວຈະໃຫ້ເບິ່ງອີກເດີ້.